ເອົາ ບ່າວພອນ ບ່າວພອນ ພັກຜ່ອນກ່ອນ ພັກຜ່ອນກ່ອນເດີ. ໄຂ້ຫວັດມື້ຄືນກໍໄອເບິດຄືນພີ່ນ້ອງ. ໂດຍ. ຕອນນີ້ບ່າວຝົນ ແລ້ວກະທີມງານກໍໄດ້ເດີນທາງມາບ້ານໜອງຫານເນາະພີ່ນ້ອງ. ມາອັບເດດໃຫ້ພໍ່ໃຫ້ແມ່ ແລ້ວກະໃຫ້ FC ຜູ້ໃຫຍ່ໃຈບຸນທຸກໆຄົນໄດ້ເບິ່ງໄດ້ຊົມນຳກັນເນາະພີ່ນ້ອງ. ເອົາ ກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນຝັ່ງລາວ ຝັ່ງໄທ ແລ້ວກະຕ່າງປະເທດເນາະ ທີ່ເຂົ້າມາເບິ່ງມາຊົມຊ່ອງຂອງບ່າວຝົນລາວໃຕ້. ບ່າວຝົນກະຍິນດີຕ້ອນຮັບທຸກໆທ່ານ ທຸກໆຄົນເນາະ ທີ່ເຂົ້າມາເບິ່ງ. ເອົາ ເປັນຈັ່ງໃດ ບ່າວຝົນກະຊິຖ່າຍໃຫ້ພໍ່ໃຫ້ແມ່ ແລ້ວກະໃຫ້ຜູ້ໃຫຍ່ໃຈບຸນ FC ທຸກໆຄົນໄດ້ເບິ່ງໄດ້ຊົມ. ມື້ນີ້ຄວາມຄືບໜ້າຂອງບ້ານໜອງຫານໄປຮອດໃສລະ? ດຽວບ່າວຝົນກະຊິຖ່າຍ ຊິອັບເດດໃຫ້ເບິ່ງເນາະ. ເອົາ ເປັນຈັ່ງໃດກະໄປເບິ່ງໄປຊົມນຳກັນພີ່ນ້ອງ ໄປ. ສະບາຍດີບໍ່? ເຈົ້າ ເຈົ້າ ສະບາຍດີ. ມາແຕ່ເຊົ້າແລ້ວບໍ່? ເພາະວ່າບ່າວຝົນໄປຖ່າຍນ້ອງໂມ ກໍເລີຍ ແມ່ນໆ ກໍໂທຫາບ່າວຝົນຕອນເຊົ້າ ກໍໄປວຽກ ແລ້ວກໍມາແຕ່ວຽກ ກໍເລີຍວ່າແວ່ມາເດີ. ໂດຍ ແວ່ມາກໍເລີຍບໍ່ໄດ້ທັນໂທຫາບ່າວຝົນ ເອີ ແວະເຂົ້າມາບໍ່ເຫັນບ່າວຝົນ ຈັ່ງໄດ້ໂທຖາມບ່າວຝົນວ່າລົງ ຍັງຄາວຽກລົງຄລິບ. ຂອບໃຈ ຂອບໃຈ. ອັບເດດຖ້າໜ້ອຍໜຶ່ງ. ໂດຍ ໂດຍ. ອ້າຍຄິດວ່າບ່າວຝົນຫັ້ນກັບບ່າວເຈັບໄດ້ມາອັບເດດແລ້ວ ແລ້ວກໍໄດ້ລົງຄລິບນະ ຄິດວ່າ ແລ້ວກໍໄປກິນເຂົ້າພັກຜ່ອນ ອ້າຍກໍເລີຍວ່າ ໄປ ຕາມເພິ່ນມາຄືຊິພັກຜ່ອນກິນເຂົ້າແລ້ວກໍ ໂດຍ ໂດຍ ຈັ່ງຊິມາອັບເດດຖ້າຊະວ່າຊັ້ນ ກໍເລີຍມາຖ່າຍ ໂດຍ ໂດຍ ປະມານໄດ້ 10 ປາຍນາທີ ພໍດີບ່າວຝົນມາກັບບ່າວເຈັບມາຮອດ. ໂດຍ ໂດຍ ໂດຍ. ຂອບໃຈ ຂອບໃຈ. ໂອ້ ບ່າວເຈັບບໍ່ເຫັນຢູ່ນີ້ເນາະ. ສະບາຍດີບ່າວເຈັບ. ໃສ່ໄມ ສະບາຍດີ. ໃສ່ໄມກ່ອນຕິ. ບໍ່ ບໍ່ໃສ່ກໍໄດ້ ກະຢ່າແລ້ວ. ສະບາຍດີເດີ. ມາແຕ່ຫານ້ອງໂມນະ ໄປນຳກັນ. ແມ່ນ. ບ່າວເຈັບກັບບ່າວຝົນກໍໄປຫານ້ອງໂມ ແລ້ວກະບ່າວວົງກໍມາຖ່າຍຢູ່ເຮືອນໜອງຫານນະ. ແມ່ນ. ເອົາ ຂອບໃຈ ຂອບໃຈ. ດຽວຊິໄປຖ່າຍ ໄປອັບເດດຄວາມຄືບໜ້າ ວ່າພໍ່ໜອງຫານ ຄອບຄົວໜອງຫານເພິ່ນໄດ້ເຮັດຫຍັງແດ່. ເອົາ ໄປກ່ອນ ໄປດີໜອງຫານ. ໂດຍ ສະບາຍດີບ່າວຝົນ ໂດຍ ສະບາຍດີນ້າບ່າວວົງ ໂດຍ ສະບາຍດີບ່າວເຈັບ ໂດຍ ສະບາຍດີຜູ້ໃຫຍ່ໃຈບຸນທຸກທ່ານ ແລະ ທຸກໆທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເໝິດສູ່ຄູ່ສູ່ຄົນເດີ. ໂດຍ ໂດຍ ໂດຍ. ຕື່ນເຊົ້າມານີ້ ມື້ນີ້ນ້ອງຫານເຮັດຫຍັງແດ່ມື້ນີ້? ໄປໃຫ້ຊ່າງແປງຄື ແປງຈັກກົບ. ແປງຈັກກົບ. ໂດຍ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນເຂົ້າ? ແຈ່ວ. ຮະ? ແຈ່ວ. ແຈ່ວ. ໂດຍ. ກິນແຈ່ວແທ້ ກິນແຈ່ວຄູ່ເຊົ້າບໍ່ຈັກ. ກິນແຈ່ວເພາະວ່າບໍ່ມີຫຍັງກິນ. ອົດຕໍ່ໄປ ເທື່ອມື້ໜ້າ. ມື້ນີ້ເຮົາກິນແຈ່ວ ມື້ໜ້າເຮົາໄດ້ກິນຂອງດີໆແຊບໆ ກໍເປັນໄປໄດ້ເນາະ. ໂດຍ. ເທື່ອນ້ອງຖືກເລກເນາະ ອະນາຄົດເວົ້າບໍ່ທັນໄດ້. ໂດຍ. ມີຂຶ້ນມີລົງ ມີຕ່ຳມີສູງ ໂດຍ ຊີວິດຄົນເຮົາ. ເອົາ ດຽວບ່າວຝົນກະຊິພາ ຫຼືວ່າຊິໄປຖ່າຍພໍ່ໜອງຫານເນາະ ວ່າເພິ່ນກົບໄມ້ແນວໃດແນວໃດ ກະຊິຖ່າຍໃຫ້ພໍ່ໃຫ້ແມ່ ຫຼືວ່າໃຫ້ FC ໄດ້ເບິ່ງໄດ້ຊົມ. ໂດຍ. ເອົາ ໄປ ຫາເຮັດວຽກເຮັດງານ ໂຕໃດວ່ານ້ອງເຮັດໄດ້ກະເຮັດ. ເຈົ້າ ບ່າວຝົນກັບພໍ່ໜອງຫານ. ໂດຍ. ຊ່ອຍກັນພີ່ນ້ອງເນາະ. ສະບາຍດີເດີ ອ້າຍວົງ. ເຈົ້າ ເຈົ້າ ເຈົ້າ. ສະບາຍດີ ສະບາຍດີເດີ. ກຳລັງມາອັບເດດນີ້ນະ. ຄືວ່າເພິ່ນ ຄືວ່າເປັນສະພານບຸນເພິ່ນ ນຳກັນຫັ້ນແຫຼະ ນີ້ເດີເນາະ ເລີ່ມຕົ້ນຄືວ່ານຳພາແລ້ວ ນຳກັນ ຄືວ່າກໍ ໂດຍ ຂອບໃຈທາງ ບ່າວຝົນກໍເລີ່ມແລ້ວພີ່ນ້ອງເອີຍ. ໂດຍ. ສະບາຍດີນ້ອງຫານ. ໂດຍ ສະບາຍດີບ່າວເຈັບ ໂດຍ ສະບາຍດີຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເໝິດສູ່ຄູ່ສູ່ຄົນເດີ. ເມື່ອຍບໍ່? ບໍ່. ເຮັດຫຍັງມື້ນີ້? ໄປໃຫ້ຊ່າງອັນແປງເຄື່ອງຈັກກົບ. ໂອ້ ມັນພັງບໍ່? ໂດຍ. ໂອ້ ໄປໃຫ້ ໄປໃຫ້. ໄດ້ຈັກເສົາລະ? ໜຶ່ງ ສອງ ສາມ ສາມເສົາ ສາມເສົາ. ມານີ້ນ້ອງຮັນ ສາມເສົາ. ສີມືຂອງນ້ອງຮັນ. ໂດຍ. ໄມ້ຫຍັງນີ້ ຮູ້ບໍ່? ບໍ່. ບໍ່ຮູ້ບໍ່? ບໍ່. ກົກໝາກມີ້. ຕົວນີ້ກົກໝາກມີ້. ຕົວນີ້ບໍ່? ບໍ່ແມ່ນ. ໂດຍ. ໂອ້ ເຈົ້າ ພີ່ນ້ອງເອີຍ ກົກໝາກມີ້. ໂດຍ. ບັດຕົວນີ້ເດ້? ບໍ່ຮູ້. ບໍ່ຮູ້. ໂດຍ. ເສຍໜ້າເບິດ ບໍ່ເຈັບນີ້ກໍໄດ້ ບໍ່ຮູ້ຫຍັງຈັກຊ່ວງ ພີ່ນ້ອງເອີຍ. ທີ່ຈິງນ້ອງຮານຮູ້ກ່ອນອີກ ພີ່ນ້ອງ. ກິນເຂົ້າກິນນ້ຳແລ້ວບໍ່? ກິນແຕ່ຕອນເຊົ້າ. ອໍ ສ່ຳສາຊິໄດ້ ບໍ່ແມ່ນເລື່ອງງ່າຍ ນ້ອງຮານເອີຍ. ໂດຍ. ມີແຕ່ສາມຄົນນີ້ບໍ່? ໂດຍ. ແມ່ ພໍ່ ແລ້ວກໍນ້ອງຮານ. ໂດຍ. ເປັນຫຍັງ ສູ້ໆໄປນຳກັນ. ເອົ້າ ບໍ່ມີຫຍັງຫຼາຍ. ຂອບໃຈຫຼາຍໆເດີ ບ່າວ ໂດຍ ໂດຍ ເອົາໄປຍື່ນໃຫ້ພໍ່ໃຫ້ແມ່ກິນ. ໂດຍ. ໃຫ້ບ່າວຝົນນຳແດ່. ໂດຍ. ໃຫ້ວົງນຳ. ກິນເບິດລະ ກິນເບິດທຸກຄົນ ກິນເບິດທຸກຄົນ. ໄດ້ຄືກັນ ເປັນຍື່ນໃຫ້ອ້າຍກິນຄືນນີ້ແຫຼະ. ແນວກິນແນວຢາກກໍບໍ່ໄດ້ຊື້ ສະບາຍວົງເອີຍ. ມື້ໜ້າຈັ່ງວ່າກັນຊະ. ໂດຍ. ບໍ່ຊ່ວງບໍ່ທັນ ບໍ່ໄດ້ເຂົ້າໃນເມືອງວ່າຊັ້ນຊະ. ໄປ ມີແຕ່ໄປຍື່ນໃຫ້ພໍ່ກິນກ່ອນ. ໄປເອົາຈອກກ່ອນ. ບໍ່ຝົນ ໄປເອົາຈອກກ່ອນ ປາດໂທ້ ແປັບໜຶ່ງ. ເຮັດແລ້ວ ບໍ່ຝົນ ສະບາຍດີເດີ. ມັນຢາກດັງພີ່ນ້ອງເອີຍ ລົບກວນ. ຄ່ອຍເຮັດຄ່ອຍທຳນັ້ນແຫຼະ. ຕອນເຊົ້າຈັກເພບ່າຍ. ໂດຍ ໂດຍ ຖ້າເຈົ້າຂອງຈັກໄປທາແທ່ງ ມັນຄື ອໍ ເພາະວ່າອ້າຍແປງບໍ່ເປັນບໍ່? ບໍ່ ບໍ່ເປັນ. ເອົາໄປ ພໍ່ກິນບໍ່ໄດ້ ພໍ່ກິນບໍ່ໄດ້ ພໍ່ກິນກະເພາະ. ເອົາ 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 ບໍ່ເຈັບຕິ? ຈັກໜ້ອຍ. ໂດຍ. ສ່ຳຊາຊິແລ້ວພີ່ນ້ອງເອີຍ. ສູ້ໆ ສູ້ໆ. ໂດຍ ໂດຍ. ເອົາ ບ່າວຝົນ ບ່າວຝົນ ພັກຜ່ອນກ່ອນ ພັກຜ່ອນກ່ອນເດີ. ໄປໄວ ວັດມື້ຄືນກໍໄອເບິດຄືນພີ່ນ້ອງ. ໂດຍ. ເວລາຝົນຕົກມັນບໍ່ຂັງບໍ່? ບໍ່. ບໍ່ຂັງເນາະ ເພາະວ່າກ່ອນຊິເຮັດຢູ່ນີ້ ກ່ອນຊິຂຸດກໍພໍ່ນ້ອງຮານກໍສຶກສາເບິດແລ້ວວ່າມັນບໍ່ຂັງເນາະ ເພາະວ່າ FC ໂດຍ ມື້ຄືນກໍຝົນຕົກແຕ່ມັນບໍ່ຂັງ. ມັນບໍ່ຂັງເນາະ. ໂດຍ. ຢາກປັບໃຫ້ມັນພຽງຫັ້ນແຫຼະພີ່ນ້ອງ. ມີ FC ເມັ້ນມາວ່າມັນບໍ່ຂັງບໍ່ ເຮົາກໍເລີຍມາຖາມອີກ. ສະແດງວ່າມັນບໍ່ຂັງເນາະ. ໂດຍ. ລົບກວນຫຼາຍນ້ອງເອີຍ ສຽງມັນດັງ. ກະສຳລັບຊ່າງນີ້ຊິມາແຈ້ງໃຫ້ FC ຮູ້ພີ່ນ້ອງເອີຍ ເປັນຫຍັງຄືບໍ່ເອົາຊ່າງແດງພີ່ນ້ອງເນາະ. ເຮົາກໍເລີຍມາຕອບເລີຍພີ່ນ້ອງ ເພາະວ່າເຮົາກໍປຶກສາກັບຜູ້ໃຫຍ່ແລ້ວ ປຶກສານຳຜູ້ໃຫຍ່ວ່າເອົາຊ່າງແດງ ເຮົາກໍສະເໜີຊ່າງແດງທຳອິດວ່າໃຫ້ອ້າຍເພິ່ນຫາກ່ອນເນາະ ແຕ່ວ່າທຳອິດ ທາງບ່າວເຈັບກໍໃຫ້ອ້າຍເພິ່ນຫາໄດ້ບໍ່ ສ່ຳພີ່ນ້ອງມາຊ່ອຍຫັ້ນນະ. ເຮົາກໍບໍ່ຄິດວ່າເຮົາຊິຈ້າງຊ່າງຫັ້ນນະ ເຮົາຄິດວ່າຊິຫາ. ໂດຍ. ແຕ່ວ່າພໍ່ນ້ອງຮານກໍຫາ ແຕ່ວ່າບັດຫາແລ້ວກໍທາງຜູ້ໃຫຍ່ເພິ່ນກໍບອກວ່າໃຫ້ຈ້າງເລີຍນະ. ໂດຍ. ເຮົາກໍເລີຍຈຳເປັນຕ້ອງຈ້າງ. ບັດນີ້ເຮົາກໍສະເໜີວ່າອ້າຍແດງເລີຍຫັ້ນນະ ເພາະວ່າເຮົາກໍເຄີຍໃຫ້ອ້າຍແດງເພິ່ນເຮັດເຮືອນຫຼາຍຫຼັງແລ້ວ ແຕ່ວ່າທາງຜູ້ໃຫຍ່ກໍເພິ່ນບອກໃຫ້ເອົາຊ່າງຜູ້ນີ້ເລີຍຫັ້ນນະ ເຮົາກໍຕັດສິນໃຈບໍ່ໄດ້ ກໍເລີຍບໍ່ ເຫື່ອແຕກ ເຫື່ອແຕກ ເຫື່ອແຕກວ່າບໍ່ຝົນ? ຄົນແບບເຫື່ອແຕກໄວ. ປົງກ່ອນກໍໄດ້ ປົງກ່ອນ. ໃສ່ໄມ້ຈະບໍ່ເຈັບ. ຖ່າຍ ຕົວໃດອີກ? ຕົວນີ້ ຕົວນີ້ບໍ່? ໂຕກົບມັນນີ້ ເອົາຂຶ້ນໂລດນະ. ໂດຍ ກິນໂລດ ກິນ. ກິນ ກິນ. ເອົາຂຶ້ນນີ້ດູ ເຮົາຄົບງ່າຍກວ່າກັນບໍ່? ເອົາຂຶ້ນເລີຍບໍ່? ເອົາຕົວໃດນະ ເອົາບໍ່ວະຕົວນີ້ ມັນແໜ້ນຢູ່ຕົວນີ້. ຕົວນີ້ຂີ້ລ້າຍຈະເບິ່ງຮັກ ບໍ່ ແຂນເນາະ ອັນນັ້ນ ຂີ້ລ້າຍ ແຕ່ວ່າມັນແໜ້ນໄມ້ນີ້. ໄມ້ແກ່ນ ໄມ້ຈຳປາ. ໂອ້ ໜັກເດ້ຕົວນີ້. ໜັກເດ້. ຍາວກວ່າໄດ້ບໍ່ເຈັບເລີຍ. ໄປ ໄປ ໄປລະ. ຈຳເປັນ ໜັກເດ້ຕົວນີ້ອ້າຍ. ຈຳເປັນໄດ້ຕັດ. ບໍ່ເຈັບໜັກ. ໂອ້ ມັນຍາວເນາະຕົວນີ້ເນາະ. ໂດຍ. 4 ແມັດເດ້. ຍາວ ໄມ້ດີເດ້. ໄມ້ ຄືວ່າມັນມີນ້ຳໜັກກວ່າກັນເດ້. ແມ່ນ ຕັດສ່ຳນີ້ກໍໄດ້ລະ. ຕົວນີ້ມັນໜາເນາະ. ໂອ້ ຕົກເດີ ຕົກ. ຕົວນີ້ໜາ 15 16 ເດ້. ມັນຕົກໃຈເລີຍ ຕົກໃຈເລີຍເມື່ອກີ້. ລົງມືເບິ່ງບໍ່ເຈັບ. ໂອ້ ບໍ່ປານໃດ ລົບກວນອ້າຍເພິ່ນຊື່ໆ. ອ້າຍວົງເປັນບໍ່? ຮະ? ກໍບໍ່ເຄີຍຈັກເທື່ອ ເບິ່ງຊິລອງເບິ່ງ. ບໍ່ລອງເລີຍ ເຮັດເລີຍເລີຍ. ບາງເທື່ອເປັນ. ບໍ່ມີເງິນມີຄຳຫຼາຍຕິ. ບໍ່ ຈະໄດ້ເສຍ. ເອົາຈັ່ງຊີ້ອ້າຍ ບໍ່ ອ້າຍ ມື້ອື່ນໃຫ້ຫາ ນີ້ໆ ພໍ່ຜູ້ນີ້ກໍໄດ້ ມາກົບໃໝ່ເດີ ຊິໃຫ້ຢູ່. ຈ້າງ ຈ້າງ ເອົາງ່າຍໆນະ. ອ້າຍບໍ່ສະບາຍ. ອ້າຍເພິ່ນບໍ່ສະບາຍເຈັບແອວນີ້ ຊິຈ້າງໃຫ້ ສ່ຳມື້ລະ 200,000 ຊະ ຄັນລາວກົບ. ບາງຢ່າງກໍລາວຖາມຄືກັນ. ລາວວ່າ 200,000 ລາວກົບບໍ່ມື້ໜຶ່ງ? ເຊິ່ງວ່ານັ້ນແຫຼະ ຢ່າງນະ. ເອົາ ຈັກໜ້ອຍຈຶ່ງຖາມກໍໄດ້ ຈຶ່ງຖາມ. ລາວນີ້ໄວເດ້ ເກັ່ງ. ມືອາຊີບ. ແມ່ນບໍ່? 200,000 ຖາມເບິ່ງ 200,000. ບາງເທື່ອມື້ລະແສນລາວກໍເອົາ. ບໍ່ 200,000 ແລ້ວຕິຕົນລາວ. ບາງເທື່ອ. ຜູ້ໃຫຍ່ເດ້. ສາຍບຸນຢູ່ແລ້ວ ເອົາໄອ້ຕົນຕື່ມໜ້ອຍໜຶ່ງກໍບໍ່ເປັນຫຍັງເນາະ ບໍ່ເຈັບເນາະ. ແມ່ນໆ. ຈັບກໍຄືເປັນນັ້ນ ໄຟບໍ່ມາບໍ່. ຈັ່ງວ່າບໍ່ໝັ້ນໃຈເດີ. ຢ່າ ອັນນີ້ກຣີ ຍັງມີ ບີບຈ້ຳ. ບໍ່ວ່າ ຈັບ ອ້າຍວົງຈັບແລ້ວພັງພີ່ນ້ອງ. ຮະ ໄປ ນ້ອງຫານ ມີແຕ່ເຮົາໄປຖາມຜູ້ຊິມາກົບມື້ນີ້ມື້ອື່ນນີ້ ໄປ ໂດຍ ໄປ ຖ້າກ່ອນເດີ. ໂດຍ ປົກກະຕິນີ້ໄດ້ຕາມເຄີຍນະ ວ່າເລື່ອງຈ້າງອີ່ຫຍັງນະ. ແບບວ່າປົກກະຕິພໍ່ເຄີຍໄປຮັບຈ້າງກົບໄມ້ນີ້ນະ ແຖວອື່ນຫັ້ນປົກກະຕິເທົ່າໃດ ພໍ່ເອົາຫັ້ນນະ? ຮູ້ຈັກຊິວ່າແລ້ວ ເງິນແຕ່ກີ້ກໍ 300,000 ໂຕນີ້ຫັ້ນບໍ່ຈັກ ອີງຕາມແຕ່ລູກຫຼານຄິດເຫັນແຫຼະ. ໂດຍ ຄິດອີຕົນດູແຫຼະ ເພີ່ມກວ່ານັ້ນກໍໄດ້. ຫຼຸດລົງ ຫຼຸດລົງໄດ້ບໍ່? ຕົວຢ່າງວ່າຫຼຸດລົງ ເພາະວ່າເຮົາງົບ ແມ່ນ ເພາະວ່າບໍ່ທັນປຶກສາຜູ້ໃຫຍ່ ແຕ່ວ່າເຮົາອີຕົນພໍ່ນ້ອງຫານ ເຮົາກໍຈັດເລີຍນະ ແບບນັ້ນ ຢາກໃຫ້ມີຄົນມາຊ່ອຍວ່າຊັ້ນຊະ. 200,000 ໃນມື້ໜຶ່ງໄດ້ບໍ່? ກໍບໍ່ລືມບຸນຄຸນດອກ ບາງທີກໍບັດ ເອົາກັນ ບັດແລ້ວກໍຊິ ຊ່ອຍຄືກັນ ຄັນບໍ່ເຈັບບໍ່ເປັນເຮົາກໍ ມີໂບນັດເລັກໆນ້ອຍ ບາງທີມີໂບນັດ ບາງທີບັດມື້ສຸດທ້າຍເອົາໃຫ້ວັນລະ 300,000 ກໍມີ ອັນນີ້ກໍບໍ່ໝັ້ນໃຈ. ອັນນີ້ຖ່າຍລົງໄປ ບາງທີມີຜູ້ໃຫຍ່ເພິ່ນຢາກຊ່ອຍກໍ ແມ່ນ ວ່າບໍ່ໄດ້ເດ້. ບາງທີມີຜູ້ໃຫຍ່ຢາກຊ່ອຍ ຄືເຫັນເຮືອນ ແມ່ນ ເຮືອນລາວຕິດກັນເນາະ ກັບເຮືອນນ້ອງຫານ ກໍບໍ່ໄດ້ມີຫຍັງ ລູກເຕົ້າກໍບໍ່ໄດ້ຢູ່. ຊາວບ້ານນີ້ ຄັນຊິເວົ້າກໍ ຜຸເບິດແລ້ວນະ ຄັນບໍ່ມີອັນນີ້ນີ້ ບໍ່ມີລົກໄກ່ນີ້ພັງ. ແມ່ນ ລົກໄກ່ຍັງຄຶ່ງຢູ່. ທີ່ຈິງລະ ໄມ້ອັນນີ້ມັນບໍ່ແມ່ນແຫຼະ ຄັນຢູ່ໄຮ່ຢູ່ນານີ້ ເຮັດເຮືອນນີ້ ໄມ້ອັນນີ້ໄດ້ ອັນນີ້ມັນບໍ່ແມ່ນໄມ້ເສັ້ນນີ້. ແມ່ນ ໄມ້ກົກນີ້ໄປຕັດ ຕັດຈາກປ່າເລີຍນີ້ ຕັດກົກຈາກປ່າແລ້ວມານີ້ເລີຍ ເຮືອນພໍ່ເພິ່ນ. ແມ່ນ ຕິດກັນກັບເຮືອນນ້ອງຫານເນາະ ເຮືອນລາວກໍຄືເຫັນນີ້ແຫຼະ ຢູ່ຜູ້ດຽວ ໂຕຄົນດຽວເນາະ ພໍ່ເພິ່ນ. ທາງທີມງານເຮົາກໍໄດ້ໃຫ້ເພິ່ນເປັນຜູ້ຈັດການເນາະ ກົບໄມ້ ຫຼືວ່າເຊົ່າເຮືອນໃຫ້ນ້ອງຫານເນາະພີ່ນ້ອງ. ແຕ່ວ່າຕອນນີ້ກໍໄດ້ພັກເນາະ ໄດ້ຢຸດ ເພາະວ່າຈັກ ຫຼືວ່າກົບຫັ້ນເພເນາະພີ່ນ້ອງ ບໍ່ທັນແປງບໍ່ໄດ້ ເພາະວ່າທີມງານເຮົາກໍບໍ່ມີໃຜແປງໄດ້. ກໍພັກ ແລ້ວກໍຖ້າຊ່າງເພິ່ນ ເຈົ້າຂອງເພິ່ນມາແປງໃຫ້ ແລ້ວກໍຊິດຳເນີນຕໍ່ ນັບແຕ່ມື້ອື່ນເນາະ ພໍ່ເຖົ້າເພິ່ນຊິດຳເນີນ. ທີມງານເຮົາກໍຊິກັບກ່ອນເດີນ້ອງຫານເດີ. ໂດຍ ຂອບໃຈຫຼາຍໆເດີ ເບິດສູ່ຜູ້ສູ່ຄົນ ເດີນທາງປອດໄພເດີ ຄ່ອຍໄປຄ່ອຍມາ. ໂດຍ ກັບກ່ອນເດີພໍ່. ໂດຍ ໂດຍ ມື້ອື່ນເຈີກັນ ມາຕະຫຼອດປອດໄພເດີ. ໂດຍ ໂດຍ ໄປທາງໃດກໍໃຫ້ປອດໄພ. ໂດຍ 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 ໄປເກີດມາເປັນເຈົ້າ. ເຊັດ ໂດຍ ໂດຍ ເຊັດໄປແລ້ວອັນໜຶ່ງ. ເອົາ ພໍ່ແມ່ພີ່ນ້ອງ ມີແຕ່ວ່າທີມງານເຮົາ ແລ້ວກະທາງຄອບຄົວເພິ່ນກະໄດ້ຢຸດກ່ອນ ເພາະວ່າຈັກຕາຍເນາະ ຫຼືວ່າຈັກເພເນາະພີ່ນ້ອງ ກະດຳເນີນຕໍ່ບໍ່ໄດ້ ກະມີແຕ່ວ່າຊິໃຫ້ຊ່າງເພິ່ນແປງ ແລ້ວກະຊິດຳເນີນຕໍ່ ແຕ່ວ່າມື້ອື່ນກະໄດ້ຊ່າງໃໝ່ເນາະ ເພາະວ່າເພິ່ນຮັບກົບໄມ້ແທນພໍ່ນ້ອງຫານ ເພາະທາງພໍ່ນ້ອງຫານກໍບໍ່ສະບາຍ. ທາງທີມງານເຮົາ ແລ້ວກໍຜູ້ໃຫຍ່ເພິ່ນກໍໄດ້ຈ້າງທາງພໍ່ເພິ່ນກໍມື້ລະ 200,000 ເນາະ ຫຼືວ່າຕົກເປັນເງິນບາດກໍປະມານຢູ່ 200 ກວ່າບາດປະມານນີ້ແຫຼະ. ບໍ່ແລ້ວເທື່ອເນາະພີ່ນ້ອງ ເຊາະນີ້ເຊາະນັ້ນ ໄດ້ສີ່ເສົາມື້ນີ້. ຕອນນີ້ຝົນກໍເລີ່ມຕົກ ເຮັດວຽກບໍ່ໄດ້ພີ່ນ້ອງ. ມີແຕ່ວ່າບ່າວຝົນ ແລ້ວກໍທີມງານກໍຊິຂໍໂຕກັບກ່ອນ. ກ່ອນອື່ນໝົດ ບ່າວຝົນກໍຂໍຝາກຜູ້ໃຫຍ່ໃຈບຸນ ຫຼືວ່າ FC ທຸກໆຄົນເນາະ ທີ່ວ່າໄດ້ເບິ່ງຄລິບຂອງບ່າວຝົນ ຫຼືວ່າອີ່ຕົນສົງສານນ້ອງຫານ ກໍ ຫຼືວ່າຢາກຊ່ອຍເຫຼືອບ່າວຝົນ ຫຼືວ່າທີມງານທຸກໆຄົນ ກໍສາມາດເປັນສະພານບຸນໃຫ້ໄດ້ເນາະ. ບໍ່ວ່າຈະທາງບ່າວຝົນບໍ ບ່າວເຈັບກໍໄດ້ ຫຼືວ່າບ່າວພູວົງ ບ່າວຕູນ ບ່າວນົງກໍໄດ້ເບິດເນາະ ໄດ້ບຸນເບິດ ຖ້າວ່າມີຄົນຢາກຊ່ອຍນ້ອງຫານ. ເອົ້າ ບ່າວຝົນກໍຊິຂໍລາພີ່ນ້ອງ ແລ້ວກໍ FC ທຸກໆຄົນເນາະ. ບ່າວຝົນກໍຂໍອວຍພອນໃຫ້ທຸກໆຄົນ FC ແລ້ວກໍຜູ້ໃຫຍ່ໃຈບຸນ ຈົ່ງມີສຸຂະພາບທີ່ແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ອາຍຸໝັ້ນຂວັນຍືນ. ເອົ້າ ບ່າວຝົນແລ້ວກໍທີມງານກໍຊິຂໍໂຕກັບກ່ອນເນາະພີ່ນ້ອງ. ພໍ້ກັນຄລິບໜ້າ. ສຳລັບຄລິບນີ້ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ. ຕອນນີ້ຝົນກໍເລີ່ມຕົກນະພີ່ນ້ອງ. ສະພາບອາກາດກໍຈັກໜ້ອຍແດດ ຈັກໜ້ອຍຝົນ ເຮົາກໍບໍ່ຮູ້.